ສະບາຍດີຕອນເຊົ້າ. ແຄມທ່າບ້ານນາກະສັງຄືເກົ່າພີ່ນ້ອງ, ຊິພາພີ່ນ້ອງມາເບິ່ງວ່າມື້ນີ້ມັນຊິມີປາປະເພດໃດແດ່ ທີ່ເຂົາເອົາມາຂາຍໃຫ້ພໍ່ຄ້າຊາວຂາຍຢູ່ແຄມທ່າບ້ານນາກະສັງ. ປາເຂົາຫາມາໄດ້ ເຂົາກໍເອົາມາຂາຍຢູ່ໃນສະຖານທີ່ນີ້ແຫຼະ. ມີສະຖານທີ່ນີ້ແຫ່ງດຽວເນາະ ເປັນຕະຫຼາດແຄມນ້ຳ. ປາອັນດັບແລກເຮົານີ້ກໍເປັນປາກະເບນ ພາສາລາວເອີ້ນວ່າປາຝາ ເປັນປາກະເບນສອງໂຕ. ສັ່ງມັນກ່ອນອື່ນ ມາຫາກູເບິ່ງມື້ອື່ນ ອັນນີ້ ອັນດັບຕໍ່ໄປກໍປາໂຕນີ້ເປັນປາເຄິງ ຮະ? ປາເຄິງ ພາສາໄທເພິ່ນຈະເອີ້ນວ່າປາຄັງ ປາຄັງ ຍັງເປັນຢູ່. ປາຢູ່ນີ້ນີ້ ມີແຕ່ປາໃໝ່ໆ ປາສົດໆ ພີ່ນ້ອງ. ຖ້າພີ່ນ້ອງສົນໃຈເນາະ ພໍ່ຄ້າຊາວຂາຍຢາກໄດ້ໄປຂາຍຕໍ່ ແຕ່ລະໝ່ອງແຕ່ລະບ່ອນຕາມທ້ອງຕະຫຼາດ ກະຕິດຕໍ່ມາໄດ້ເດີ ທີ່ເບີໂທ 02098306519. ອື່ນຍັງຢູ່ວ່າ ມື້ອື່ນເກັບມາໃຫ້ເດີ ແສນໜຶ່ງເດີ. ປາໂຕນີ້ເປັນປາຕອງ ເຂົາເອີ້ນວ່າປາຕອງ ພາສາລາວປາຕອງ ເອົາມາໃຫ້ແດ່ແສນໜຶ່ງ. ພາສາໄທຈະເອີ້ນວ່າປາກາຍເນາະ. ປາປະເພດນີ້ເອົາໄປເຮັດລູກຊີ້ນ ຫຼືເຮັດລາບ ລາບປາຕອງນີ້ແຊບ. ໂຕນີ້ເປັນປາເຄິງ ປາຄັງ ເອົາໄປຕົ້ມສົ້ມຕົ້ມຍຳ ລາບພົດ ຫຼືພີ່ນ້ອງມັກສາຍກ້ອຍພັນກະເປັນປາເພຍ ປາເພຍ ປາກຳ. ເຮົາໄດ້ມາທຸກມື້ທຸກມື້ ພີ່ນ້ອງມາທ່ຽວນ້ຳຕົກຕີຜີ ມາທ່ຽວຄອນພະເພັງ ຫຼືວ່າມາພັກຜ່ອນໃນຊ່ວງວັນຢຸດ ກ່ອນຈະກັບບ້ານກະຢ່າລືມແວະເຂົ້າມາແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ເພິ່ນຂາຍປາສົດໆໃໝ່ໆ ໃຫ້ທັງພີ່ທັງນ້ອງເຮົາໄດ້ມາກິນ ຫຼືວ່າໄປຕ້ອນພີ່ຕ້ອນນ້ອງ. ໂຕນີ້ເປັນປາກົດ ປາກົດເຫຼືອງ ແຕ່ວ່າມັນກະຍັງເປັນໄຊໜ້ອຍຢູ່ ເປັນປາກົດໜ້ອຍ ປາກົດເຫຼືອງ ເອົາໄປຕົ້ມນ້ຳປາແດກ ປີ້ງຕຳບັກຖົ່ວກະແຊບຄືກັນ. ອັນນີ້ເປັນລູກຂອງປາເຄິງ ປາຫາງແດງໆ. ອັນດັບຕໍ່ໄປກໍຄືປານາງ ໂຕນີ້ເປັນປານາງ ເອົາໄປທອດ ທອດແລ້ວກະຕຳບັກຖົ່ວ ຕຳບັກຫຸ່ງ ແຊບພີ່ນ້ອງ. ປາປະເພດນີ້ແພງ ປາເພຍນີ້ກໍມີແຕ່ໄຊງາມໆ ໄຊ 1 ກິໂລ 2 ໂລ 3 ໂລ ຫາ 5 ໂລ ໂຕນ້ອຍໂຕໃຫຍ່ ເຂົາກໍໄດ້ມາຂາຍກັນທຸກມື້ນີ້ແຫຼະພີ່ນ້ອງ ໄດ້ມາຈາກພີ່ນ້ອງເຮົາທັງເກາະທັງດອນ. ຍາມກາງຄືນມາເພິ່ນກໍໄປຂ້າມຜຽກໃສ່ມອງ ໃສ່ເບັດ ຍາມເຊົ້າມາເພິ່ນກໍເອົາມາຂາຍຢູ່ໃນສະຖານທີ່ແຫ່ງນີ້ ມີພໍ່ຄ້າຮັບຊື້ ນີ້ພໍ່ຄ້າເພິ່ນກໍໄດ້ມາຈາກນີ້ແຫຼະ ແມ່ນ້ຳບ້ານເຮົານີ້ແຫຼະພີ່ນ້ອງ ແມ່ນ້ຳຂອງບ້ານເຮົານີ້ ຫຼາຍ. ອັນນີ້ເຂົາໄດ້ມາອີກແລ້ວໂຕໜຶ່ງ ແຕ່ວ່າເຂົາໄດ້ມາ ເຂົາຊິເອົາມາຂາຍຢູ່ນີ້. ໂຕນີ້ກໍເປັນປາເຄິງ ຫັນມາເບິ່ງ ເປັນປາເຄິງ ເປັນປາຄັງ ໄດ້ມາປະມານຈັກໂລໂຕນີ້ ພີ່ນ້ອງເບິ່ງນຳກັນເດີ 3 ໂລ 3 ໂລເຄິ່ງ. ອັນນີ້ມາຍັງ ອັນນີ້ມາອີກທາງ. ເປັນໆ ພີ່ນ້ອງ ງາມໆ ປາ ຢາກໄດ້ຕິດໄມ້ຕິດມືໄປຕ້ອນພີ່ຕ້ອນນ້ອງ ກໍແວະເຂົ້າມາໄດ້ ມາຊື້ ຫຼືຢາກໄດ້ໄປຂາຍຕໍ່ກໍທັກທາຍເຂົ້າມາເນາະ ສອບຖາມໄດ້ ທາງເບີໂທ 3 ໂລ 6 020 9830 6519. ລ້ຽງງ່າຍເນາະ ໄດ້ໂລເທົ່າໃດ? ແສນເທົ່າໃດ? ຮະ? ບັນຍາກາດຍາມເຊົ້າກໍຈັ່ງຊີ້ແຫຼະພີ່ນ້ອງ. ພໍ່ຄ້າຊາວຂາຍ ພໍ່ຄ້າແມ່ຄ້າ ພໍ່ແມ່ປະຊາຊົນ ຊຸມຊົນຂອງບ້ານນາກະສັງ ຍາມມື້ເຊົ້າມາ ວິຖີການຫາກິນຂອງແຕ່ລະຄົນກໍແຕກຕ່າງກັນໄປ. ມີຮ້ານຂາຍເຝີ ຂາຍອາຫານຕາມສັ່ງ ມີສາມລໍ້ຊາເລັງບໍລິການ ທັງພີ່ທັງນ້ອງເຮົາໄປຕະຫຼາດ ຈາກສະຖານທີ່ນີ້ໄປຕະຫຼາດບ້ານນາກະສັງນີ້ກໍຜູ້ໜຶ່ງ 5000 ກີບເດີພີ່ນ້ອງເດີ. ປາຢູ່ນີ້ມີທຸກມື້ ທຸກມື້ ບໍ່ແມ່ນຖ່າຍປາອັນເກົ່າເດ້ພີ່ນ້ອງ. ປາເຂົາໄດ້ມາ ເຂົາເອົາມາຂາຍ ເຂົາກໍຊິລ້ຽນໄວ້ຈັ່ງຊີ້ ເຂົາລ້າງ ທຳຄວາມສະອາດ ລ້າງໄວ້ ແລ້ວກໍລ້ຽນໄວ້ສຳລັບລູກຄ້າ ຜູ້ໃດເຂົາຕ້ອງການຢາກເອົາໄປຂາຍຕໍ່ ເຂົາກໍມາເລືອກເບິ່ງແຕ່ລະໄຊ ວ່າພີ່ນ້ອງເຮົາຢາກເອົາໄປກິນ ມາຊື້ນຳເພິ່ນ ເພິ່ນກໍຂາຍ ມັກໂຕໃດປະເພດໃດ ລາຄາກໍແຕກຕ່າງກັນໄປ ອີງຕາມໂຕນ້ອຍໂຕໃຫຍ່ ຫຼືວ່າຕາມປະເພດປາ ລາຄາປາແຕ່ລະລາຄາມັນກໍບໍ່ຄືກັນ ມີປາກົດ ປາເພ້ຍ ປາເພ້ຍຄືປາກຳນີ້ແຫຼະ ມີປາສະອີ ປາສະອີນີ້ຈະແພງ ປາສະອີ ຫຼືປາວາໜ້ານໍ ປາວາໜ້າຫັກ ແລ້ວກໍມີປານາງແດງ ມີປາພໍ ປາປຶງ ປາເຄິງ ປາຕອງ ປາປາກ ປາປຽນ ມີທຸກປາ. ເບິ່ງແລ້ວເຫັນແລ້ວກໍຝາກໄລ ຝາກແຊເປັນກຳລັງໃຈໃຫ້ກັບຊ່ອງບ່າວຕອງລາວໃຕ້ເດີພີ່ນ້ອງເດີ ຈະພະຍາຍາມຖ່າຍຄລິບຖ່າຍວິດີໂອສາລະດີໆ ຝາກໃຫ້ທັງພີ່ທັງນ້ອງເຮົາ. ໄດ້ນະ ເປີດຊ່ອງໃໝ່. ຊ່ອງໄທເຂົາໄລ່ດີເດ້ເນາະ ຊ່ອງໄທ ໄທມັນກໍໄດ້ນະ ແຕ່ມັນໄດ້ຕາມກົດເກນຂອງມັນແຫຼະ ຖ້າຊ່ອງເຮົາຜ່ານມັນກໍໄດ້.